ການປະຖົມພະຍາບານ ແລະ ຄຸນສົມບັດຂອງການປະຖົມພະຍາບານ. ເຫດການຈຳລອງ ການປະຖົມພະຍາບານ ການພິກໂບກ. ໜຶ່ງ ຕ້ອງເປັນຜູ້ສັງເກດໃຫ້ຖີ່ຖ້ວນ ແລະ ວ່ອງໄວ. ສອງ ຕ້ອງເປັນຄົນທີ່ຄົ້ນຄວ້າ. ສາມ ຕ້ອງເປັນຜູ້ຊຳນານ. ສີ່ ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງ. ຫ້າ ຕ້ອງອະທິບາຍຢ່າງຈະແຈ້ງໃຫ້ແກ່ຜູ້ທີ່ຊ່ວຍວຽກເຮົາ. ຫົກ ຕ້ອງເປັນຄົນອົດທົນຜ່ານຜ່ານານາປະການໃນເວລາປິ່ນປົວ. ເຈັດ ຕ້ອງເປັນຄົນຕັດສິນໃຈປິ່ນປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້າ. ວິທີການປິ່ນປົວ ໃຫ້ຄົນເຈັບນັ່ງພັກຜ່ອນ, ເອົານ້ຳເຢັນ ຫຼື ນ້ຳກ້ອນຕິງໃສ່ບ່ອນພິກໂບກນັ້ນ. ຕໍ່ມາຄຽນດ້ວຍຜ້າພັນແຜຊະນິດຍືດ. ຖ້າຫາກວ່າພິກໂບກຍ້ອນເກີບ ໃຫ້ຄຽນທັງເກີບເລີຍ, ໃຫ້ຄຽນເປັນເລກ 8. ຈາກນັ້ນເອົາເຫຼົ້າ 90 ຖອກໃສ່ບ່ອນພິກໂບກເລື້ອຍໆ ແລ້ວມື້ຕໍ່ມາ ໝ່າຍຜ້າຄຽນອອກ ແລ້ວທາຂັ້ນບ່ອນພິກໂບກນັ້ນດ້ວຍບໍລິບູນ ຫຼື ຊາລິຊິລັດ. ພໍຮອດ 4 ຫາ 5 ມື້ຍັງບໍ່ດີ, ມີໄຂ້, ບວມ, ຊ້ຳ, ເຈັບຢູ່, ໃຫ້ໄປໂຮງໝໍ. ທັງໝົດນີ້ແມ່ນຂັ້ນຕອນໃນການປະຖົມພະຍາບານຂັ້ນເບື້ອງຕົ້ນ ແລະ ຄຸນສົມບັດຂອງການປະຖົມພະຍາບານທີ່ພວກເຮົາຄວນຮູ້ເອົາໄວ້ ເພື່ອໄປນຳໃຊ້ໃນເຫດການສຸກເສີນ. ຂໍຂອບໃຈ.